ແຕ່ວ່າຫຼັກໆເລີຍ ບັດທາງນັ້ນບໍ່ເຂົ້າໃຈວ່າທາງນີ້ໄປມີອັນນ່າຜູ້ບ່າວສາ. ຄັນວ່າເຮົາຮູ້ຈັກວ່າເມຍເຮົາຫຼິ້ນບ່າວ ຂ້ອຍຊິເວົ້າເດີ ບ່າວຈິດ ເຮົາສືບເອົາ ສືບເອົາ ສືບເອົາໃຫ້ໄດ້ຄາໜັງຄາເຂົາ. ສືບເອົາໃຫ້ໄດ້ ເຮົາບໍ່ຕ້ອງເວົ້າຂາຍໜ້າເມຍເຮົາເອງ. ບໍ່ຕ້ອງເວົ້າເນາະ. ບໍ່ຕ້ອງເວົ້າອອກວ່າເມຍຫຼິ້ນບ່າວຫຼິ້ນແພວນະ. ອັນນີ້ເພິ່ນຍັງບໍ່ທັນສືບ. ບໍ່ທັນໄດ້ສືບ ໃຫ້ຮູ້ຕົວຈິງ ໃຫ້ຈັບໄດ້ຄາໜັງຄາເຂົານັ້ນ. ຈະວ່າແມ່ນຄວາມຂ້ອຍບໍ່? ຄືໃນຄວາມຄິດຂອງທາງປ້ານີ້ວ່າ ຖ້າຫາກວ່າຢາກຮູ້ດີຕ້ອງສືບເນາະ. ສືບ. ອໍ ແມ່ນບໍ່? ແມ່ນຄວາມຈິງຢູ່ບໍ່ລະຕິ? ອໍ ແມ່ນຄວາມຈິງບໍ່ວ່າເມຍຫຼິ້ນບ່າວນີ້? ຄັນເຮົາເວົ້າໄປແລ້ວເມຍບໍ່ໄດ້ຫຼິ້ນນະ ມັນເປັນການຂາຍໜ້າເມຍໂຕເອງ. ເຮົາຊິໄປຫາ ອັນນີ້ລາວກໍຍັງຍອມຊິຄືນໄປ. ຄັນແມ່ນວ່າເວົ້າງ່າຍ ບ່າວຈິດ ຄັນແມ່ນວ່າທາງນັ້ນ ແຕ່ກໍຍັງຊິເອົານ້ອງ ເອົາ ອໍ ກໍຊິໄປ. ຄັນວ່າທາງນັ້ນພິສູດວ່າຮັກອີ່ຫຼີນະ ຕ້ອງເອົາຜູ້ໃຫຍ່ທາງນັ້ນມາຂໍກ່ອນ ແລ້ວກໍຄຸຍກັນ. ເຂົາກໍບໍ່ໃຫ້ຫຍັງຫຼາຍນະ ໝູນ້ອຍໂຕໜຶ່ງເຂົາກໍເອົານະ ຂໍແຕ່ທາງນີ້ຮັບຮູ້ວ່າ ໄດ້ເປັນລູກເປັນເມຍກັນນະ. ໂອ້ ແມ່ນບໍ່? ອັນນີ້ມັນກໍບໍ່ໄດ້ມີອີ່ຫຍັງ. ໃນເລື່ອງເງິນຄ່າສິນສອດຄ່າດອງນີ້ ເຮົາຂໍເວົ້າໃນຄຳປາກຄຳເວົ້າສາເນາະ. ໂອ້ຍ ບໍ່ມີຫຍັງນະ ແຕ່ວ່າເງິນນະ ຄັນຂໍນະ ມັນຊິມີໝູ່ບ້ານເພິ່ນຊິເອົາເທົ່ານັ້ນ. ໂອ້ ດ້າມເລັກດ້າມນ້ອຍ ຢ່າມັນເນາະ ຮີດຄອງ ຢ່າມັນອັນນັ້ນນະ. ບັດທີນີ້ນະ ດຽວຊິເວົ້າເລື່ອງໜຶ່ງສູ່ຟັງ. ແຕ່ກີ້ຄືບໍ່ເຫັນວ່າ ອັນນ່າ ບັດເປັນແນວນີ້ ບັດເວົ້າເລື່ອງ ອັນນ່າ ໄຫວ້ຂໍຫັ້ນນະ. FC ເພິ່ນຊິວ່າແນວນີ້. ແຕ່ກີ້ ແຕ່ກີ້ຄືບໍ່ເຫັນເວົ້າ. ແຕ່ກີ້ກໍຄວາມມັນງ່າຍໄປເດ້ລະ. ຄວາມມັນງ່າຍ ມັນຈຶ່ງເປັນແບບນີ້. ເນາະ ພີ່ນ້ອງເອີຍເນາະ ກະເວົ້າແນວມັນບໍ່ເປັນເລື່ອງຫັ້ນແຫຼະເນາະ ເຮັດຈັ່ງໃດຊັ້ນ? ໂອ້ຍ ດຽວໆໆ ຊິມາເວົ້າກັບຜູ້ຫຼັກຜູ້ໃຫຍ່ທາງນ້ອງແຕເພິ່ນກ່ອນ ພີ່ນ້ອງເອີຍ ບາດໜຶ່ງກໍໄດ້ ນັ່ງນຳກັນກັບທາງນັ້ນກໍໄດ້. ນັ່ງກິນເຂົ້າບໍ່? ຢ້ານກ້ອງຄືກັນບໍ່? ນັ້ນກໍໄດ້ ບໍ່ຢ້ານດອກເນາະ. ເອົາ ສະບາຍດີເດີ ສະບາຍດີ ສະບາຍດີ. ເປັນຈັ່ງໃດ? ເອົາ ຂໍອະນຸຍາດນຳ ເປັນປ້າບໍ່? ປ້າກໍເປັນປ້າຫ່າງໆນະ. ປ້າຫ່າງໆ. ປ້າ ນ້ອງແຕມານັ່ງ ຂ້າງຊື່ໆ ແບບເພິ່ນນັບຖື. ອໍ ນັບຖື. ແມ່ນ ເພິ່ນນັບຖືແຕ່ກີ້ພຸ້ນລະ ແຕ່ລຸ້ນແມ່ເພິ່ນພຸ້ນ ແຕ່ເຂົາຍັງນ້ອຍພຸ້ນນະ. ລຸ້ນແມ່. ແມ່ນ ແຕ່ລຸ້ນແມ່ເຂົາພຸ້ນນະ. ກໍກິນເຂົ້ານຳເພິ່ນ. ໂອ້ ກໍກິນເຂົ້ານຳຢູ່ນຳຢູ່ນີ້ແຫຼະ. ນັບຖືແບບຍາດຜູ້ໜຶ່ງ ໂອ້ ຊາກັນ ແບບວ່າບໍ່ແມ່ນຍາດແທ້ໆ. ບໍ່ແມ່ນຍາດແທ້ໆເນາະ. ເຂົາກໍບໍ່ໄດ້ຮູ້ຈັກດອກສາເຫດ ລູກຫຼານມາເນາະ ເຂົາກໍມາຖາມວ່າ ເຮົາຜິດກັນກັບຜົວເຮົາ ວ່າເຮົາໄປຜິດກັນເລື່ອງຫຍັງ ປ້າລະຖາມວ່າຊີ້ລະ. ໂດຍໆ. ອັນເຮົາໄປກັບພໍ່ຮັກ. ອໍ ໂດຍ. ວ່າຊີ້ລະ ມາລະ ໄອ້ໄລລະຮ້າຍ. ເອົາ ຮ້າຍເລື່ອງຫຍັງ ກໍຄືວ່າໄປນຳກັນຢູ່ ປ້າລະເວົ້າຊີ້ລະ. ກໍບໍ່ເຂົ້າໃຈນຳເຂົານະ ມາມັນກໍບໍ່ໄດ້ ນັ້ນມີແຕ່ວ່າໃຫ້ມາໃສ່ແລ້ວກໍ ບໍ່ຈັກຄວາມເຫັນເລີຍຕິ? ມັນບໍ່ຈັກຄວາມຄິດເຫັນແລ້ວ ຂ້ອຍກໍໄດ້ ຄືວ່າຢູ່ນຳກັນດີໆຢູ່. ຄືວ່າຢູ່ນຳກັນດີໆຢູ່ເນາະ. ຄືວ່າບໍ່ໄດ້ເຄີຍຜິດເຄີຍເລວກັນ. ເພາະວ່າເຂົາໄປເຂົາມາ ເຂົາກໍຜ່ານໄປຜ່ານມາ ເຂົາກໍບໍ່ແມ່ນຊິແວະເຮົາຫັ້ນນະ. ໂອ້ ຄືມັນມາແວະນີ້ ຄືແບບມັນເປັນແບບນີ້ ແລ້ວເຂົາຈັ່ງມາແວະຂ້ອຍ. ມີເລື່ອງຈັ່ງມາແວະ. ມາປຶກສາ. ເຄີຍມາຫາລາວຈັກເທື່ອ? ບໍ່ເຄີຍມາຫາຈັກເທື່ອດອກ. ຕັ້ງແຕ່ເຂົາໄປຢູ່ພຸ້ນນະ ມີແຕ່ກາຍເຮືອນ ມີແຕ່ກາຍໄປກາຍມາ ແລ້ວບັດນີ້ມີເລື່ອງແລ້ວມາປຶກສາ. ມີເລື່ອງມາປຶກສາບັດນີ້ເນາະ. ແລ້ວວ່າເຮົາລະເວົ້າວ່າ ເວົ້າມີຫຍັງກະຄ່ອຍເວົ້າຄ່ອຍວ່າກັນ ຂ້ອຍລະວ່າຊີ້ລະ ລູກຫຼານເອີຍ. ໂດຍ. ມັນໄດ້ຢູ່ນຳກັນແລ້ວ ເຖິງຊິບໍ່ມີຮີດມີຄອງ ກໍຢູ່ນຳກັນ ກໍຈົນ 4 ປີປາຍ ແຕ່ແມ່ມັນຍັງບໍ່ໄດ້ຕາຍເນາະ ເຂົາຢູ່ນຳກັນ. ອໍ ແຕ່ນ້ອງ ກໍຈົນ 4 ປີປາຍລະ. ໂດຍ ໂດຍ. ແຕ່ວ່າບັດນີ້ນະ ຄືເຮົາຮູ້ຢູ່ແລ້ວ ຈຸດປະສົງຂອງທາງເພິ່ນນະ ຄືຢາກໃຫ້ທາງຜູ້ຫຼັກຜູ້ໃຫຍ່ທາງນີ້ໄປ ຄັນວ່າໄປນີ້ ຄືທາງຊຸເຈົ້າໄດ້ໄປນຳແມ່ນບໍ່ນີ້? ຄັນວ່າລູກຫຼານໃຫ້ໄປ ຊຸມຂ້ອຍກໍໄປ. ອໍ ບັດນີ້ອັນ ລາວຢາກໃຫ້ໄປ ລາວຢາກເອົາການຈັດຕັ້ງໄປ ຂ້ອຍລະວ່າຊິເອົາໄປແນວໃດ ສູບໍ່ໄດ້ຂໍບໍ່ໄດ້ແຕ່ງກັນ. ບໍ່ໄດ້ຂໍໄດ້ແຕ່ງ ແຕ່ຜູ້ໃຫຍ່ໄປ ມັນເອົາໄປບໍ່ໄດ້. ໂອ້ ຕ້ອງມີຮີດມີຄອງ ເຮົາຈັ່ງໄປນຳ. ໂອ້ ຄັນສົມມຸດຄືເຮົາໄປນະ ເຮົາຊິໄປໃນຖານະແບບໃດ? ຖານະແບບໃດຕິ? ເພາະວ່າເຂົາບໍ່ໄດ້ຂໍບໍ່ໄດ້ແຕ່ງກັນເດ້ຊະ ເຂົາຢູ່ນຳກັນຊື່ໆ. ເຂົາຢູ່ນຳກັນ ບໍ່ແລ້ວກະເວົ້າຂໍອະນຸຍາດນຳ ກະຄືທາງນີ້ກະມີໜ້າມີຕາ ຜູ້ຫຼັກຜູ້ໃຫຍ່ບ້ານເຮົາເນາະ. ແມ່ນ ຄັນວ່າແຕ່ກີ້ແມ່ມັນ ຕອນແມ່ຍັງບໍ່ໄດ້ຕາຍນະ ກະເວົ້າຢູ່ ປ້າເອີຍ ເຂົານະຊິມາຂໍອີ່ແຕ ເຮົາຊິໃຫ້ເຈົ້າໄປເປັນຜູ້ໃຫຍ່ໃຫ້ເດີ. ໄດ້ ບໍ່ຍາກ ປ້າຊິໄປເປັນຜູ້ໃຫຍ່ໃຫ້ ຂ້ອຍກະເວົ້າແບບນີ້. ແຕ່ວ່າຄືໃນຄວາມຄິດຂອງທາງປ້ານີ້ ເຖິງຊິນ້ອງແຕຜິດ ເຖິງຊິທາງນັ້ນຜິດ ກໍຂໍໃຫ້ທາງຝ່າຍຊາຍມາເນາະ. ກໍແນວມັນກໍແບບຊີ້ແຫຼະ ມັນເປັນແບບນີ້ ລາວກໍຢາກໃຫ້ມາບັດນີ້ນະ. ໂອ້ ເພາະວ່າມັນເປັນເລື່ອງແບບນີ້ເນາະ. ແມ່ນ. ເພາະວ່າທາງນັ້ນບໍ່ໄດ້ມາຂໍອີ່ຫຼີເນາະ ແມ່ນບໍ່? ບໍ່ໄດ້ມາຂໍອີ່ຫຼີທາງນັ້ນກໍໄດ້ນະ ແລ້ວກໍໜຶ່ງຄືຜູ້ໃຫຍ່ຄືກັນ ກໍຂ້ອຍກໍບໍ່ຢາກໃຫ້ພາດພິງຮອດຂ້ອຍຫຼາຍ. ໂດຍ ໂດຍ ໂດຍ. ເລື່ອງນີ້ເດີ ພໍ່ແມ່ເທົ່າໃດເນາະ. ແມ່ນໆໆ. ຂ້ອຍກໍບໍ່ຢາກໃຫ້ພາດພິງຮອດຂ້ອຍກັບຜົວຂ້ອຍ ໂດຍ ຄືວ່າພວກຂ້ອຍນີ້ບໍ່ມີສ່ວນກ່ຽວຂ້ອງ. ແມ່ນໆໆໆ. ວ່ານາງແຕນີ້ຟັງຄວາມຂ້ອຍກັບຜົວ. ອໍ. ວ່າໃຫ້ນາງແຕນີ້ປະກັນກັບຜົວ ຂ້ອຍບໍ່ໄດ້ບອກ ຂ້ອຍບໍ່ໄດ້ເຄີຍບອກແບບນັ້ນ ຂ້ອຍມີແຕ່ວ່າໃຫ້ລູກຫຼານເຂົ້າຫາກັນເດີລູກເອີຍ ຊຸມເຈົ້າໄດ້ຢູ່ນຳກັນແລ້ວເທົ່າໃດກໍດີ. ອໍ. ລ້ຽງນ້ອງລ້ຽງນຸ່ງກໍຈົນໃຫຍ່. ໂອ້. ບາດນີ້ເຂົາເຈົ້າເຂົ້າໃຈຜິດ ໄດ້ຍິນສຽງຂ້ອຍ ນາງແຕລາວຢືມລົດຂ້ອຍໄປ ຢືມລົດຂ້ອຍໄປ ລາວວ່າ ລະຂ້ອຍລະໂທຖາມຫຼານວ່າເປັນແນວໃດ ເຄຍກັນຕົກລົງກັນດີລະບໍ່? ໂອ້. ຂ້ອຍລະວ່າແບບ ຂ້ອຍວ່າແບບນີ້ອີ່ຫຼີ. ເວົ້ານີ້ເນາະ. ເອີ ບໍ່ໄດ້ວ່າປະເດີແຕເດີ ນັ້ນນີ້ ຂ້ອຍບໍ່ໄດ້ບອກໃຫ້ ປະໄດ້ບໍ່ແຕ ຄຸຍກັນຄັກແນ່ໄດ້ບໍ່? ເອີ ຂ້ອຍບໍ່ໄດ້ເວົ້າ. ບໍ່ໄດ້ເວົ້າເນາະ ທາງນັ້ນເຂົ້າໃຈ. ເອີ ມີແຕ່ນັ້ນ ຄັ້ງນັ້ນເຂົ້າໃຈຜິດ. ໂອ້. ວ່າຂ້ອຍນີ້ໃຫ້ຫຼານນີ້ປະ ຂ້ອຍບໍ່ໄດ້ເຄີຍບອກ ຂ້ອຍເວົ້າວ່າ ມີແຕ່ວ່າໃຫ້ຄືນຫາກັນ ຄັນວ່າສຸປະກັນນີ້ ສິນສົມຊາມັນຊິແຍກເປັນສອງສ່ວນ ຄັນສົມມຸດປະກັນແມ່ນບໍ່ ຂາຍລະ ເຮົາຊິກັບຫາກັນ ມັນບໍ່ມີໝ່ອງຢູ່ໄດ໋ບັດນີ້. ແຕ່ວ່າດິນຕົວນັ້ນມັນ ໂອ້ຍ ຊິວ່າຈັ່ງໃດລະ? ຂ້ອຍສົມມຸດນະ ຂ້ອຍສົມມຸດວ່າ ແມ່ນໆໆ ເອີ ອັນນີ້ຄືສົມມຸດເນາະ. ຂ້ອຍສົມມຸດ ເອີ ຂ້ອຍສົມມຸດໃຫ້ຫຼານຟັງເນາະ. ສົມມຸດວ່ານາງແຕກັບເທົ່າໃດນີ້ປະກັນນີ້ ມັນຕ້ອງແຍກ ບໍ່ວ່າຊິສ້າງແມ່ນບໍ່? ສົມມຸດເນາະ. ແມ່ນ. ແລ້ວບັດນີ້ສົມມຸດວ່າລູກຫຼານນີ້ໄປບໍ່ມ່ວມກົບບໍ່ວິດກັນ ຄືນຫາກັນລະຊິບໍ່ມີໝ່ອງຢູ່. ອໍ. ຂ້ອຍແນະນຳຫຼານໄປຖາມລາວກໍໄດ້ ຂ້ອຍບໍ່ໄດ້ເຄີຍວ່າໃຫ້ລູກໃຫ້ຫຼານປະກັນ. ແຕ່ວ່າຫຼັກໆເລີຍນີ້ ດິນຕອນນັ້ນນະຂາຍບໍ່ໄດ້ ແບ່ງບໍ່ໄດ້ແລ້ວບາດນີ້ ມັນເປັນ ແມ່ນ ດີແລ້ວ ຄັນເຂົາຄືນຫາກັນກໍດີ ເພາະວ່າໜຶ່ງກໍຢູ່ນຳກັນມາຫຼາຍປີແລ້ວເນາະ ມັນກໍ 4 ປາຍປີ. ຄັນວ່າ ໂອ້ ແມ່ລາວເວົ້ານີ້ກະວ່ານາງແຕນີ້ຂີ່ລົດຂ້ອຍໄປ ລູກຫຼານມາຢືມ ກໍຕ້ອງໃຫ້ເນາະ. ຂ້ອຍກໍຕ້ອງໃຫ້. ໂອ້. ພໍ່ມາຢືມລົດໄຖ ຂ້ອຍກໍໃຫ້ໄປ ໄປຫາລູກຫາເຕົ້າ ບໍ່ມີລົດກໍເອົາລົດຂ້ອຍໄປ ກໍບໍ່ແມ່ນຄັນງາມ ຂ້ອຍກໍເອົາຄັນຮ້າງໆນີ້ໃຫ້ໄປ. ພໍໄດ້ແກ້ໃຫ້ລູກໃຫ້ຫຼານຢູ່. ເອີ ກໍວ່າຂ້ອຍນີ້ພ້ອມທາງເຂົາ ມັນບໍ່ແມ່ນ ໃຫ້ເຂົາເຈົ້າເຂົ້າໃຈຂ້ອຍແດ່. ນາງແຕນີ້ກໍຫາກໍມາມື້ວານນີ້ມາຫາຂ້ອຍ ຄັນບໍ່ມີໝ່ອງນອນລະຢູ່ນີ້ ເພາະວ່າເຂົາກໍປະເຮືອນເຂົາໄປຫ້າງໄປດົນແລ້ວເດ້. ໂອ້. ແລ້ວນອນນຳຂ້ອຍເມື່ອຄືນເທົ່ານັ້ນ ນ້ອງລາວສອງຄົນຫັ້ນແຫຼະ. ໂອ້ ເຂົ້າໃຈແລ້ວຊັ້ນເນາະ. ແມ່ນ ເຂົ້າໃຈ ເຂົ້າໃຈ. ຂ້ອຍກໍບໍ່ຢາກໃຫ້ໝູ່ພາດພິງໃສ່ຂ້ອຍ. ບໍ່ ບໍ່ ບໍ່ເນາະ ບໍ່ມີບັນຫາຫຍັງເນາະ. ຈັ່ງໃດຊິວ່າເປັນນຳລຸງມືດປ້າດວງນະ ໃຫ້ປະ ຂ້ອຍບໍ່ເຄີຍຍົວະແຍະໃຫ້ລູກຫຼານປະກັນ. ມີແຕ່ລາວໃຫ້ແບບໃຫ້ຄົບຫາກັນ ໃຫ້ເວົ້າ ມີແຕ່ຄືນຫາກັນເດີ ເທົ່າໃດລາວກໍດີ ຂ້ອຍກໍຍ້ອງລູກລາວໄດ໋. ແຕ່ວ່າເຂົາເຈົ້າບໍ່ເຂົ້າໃຈຂ້ອຍ. ມີແຕ່ວ່າຈາກທີ່ເຮົາຟັງຢູ່ດຽວນີ້ນະ ຄືຕ່າງຝ່າຍຕ່າງບໍ່ເຂົ້າໃຈກັນຊະເນາະ. ເອົາແບບນີ້ຊະ ເຂົາບໍ່ເຂົ້າໃຈກັນ ແມ່ນ. ເຮົາບໍ່ຢາກເວົ້າວ່າ ເອີ ຕ້ອງຟັງຄວາມທາງນັ້ນ ຟັງຄວາມທາງນີ້ເດີ. ບໍ່ໃຫ້ຟັງ ເຮົາຜູ້ໃຫຍ່ ເຮົາຕ້ອງຟັງ. ແມ່ນໆໆ. ເຮົາຕ້ອງຟັງເດັກນ້ອຍເນາະ ເຮົາຕ້ອງຖາມລູກເຕົ້າເປັນແນວໃດ. ແມ່ນ. ຄືຂ້ອຍມານີ້ ຫຼານມານີ້ ຂ້ອຍຖາມ ສູເປັນແນວໃດກັນ? ອໍ. ມັນຄືມາແບບນີ້ ມັນຜິດກັນກັບໄອ້ໄລ. ໄປຮັບມັນກໍລົດຂ້ອຍນີ້ ພໍ່ມັນໄປຮັບເອົາມາກໍໄດ້ ຂ້ອຍກໍເອົາໃຫ້ໄປ. ຂີ່ລົດຖອຍແນວໄປ. ເອີຍເນາະ ບັດນີ້ນະ ຄືຫຼັກໆເລີຍ ຄັນວ່າທາງນັ້ນເນາະ ຢາກໃຫ້ລູກເຕົ້າເປັນຄອບເປັນຄົວ ແມ່ນ ກະຍອມຊະຕິ ຍອມມາເວົ້າມາວ່າກັນ. ເອີ. ຖ້າຫາກວ່າຕົກລົງກັນແລ້ວ ເຫັນດີກັນຮຽບຮ້ອຍແລ້ວ ລູກເຕົ້າຢູ່ນຳກັນກະດີໃຈນຳເນາະ. ແມ່ນໆໆ. ບໍ່ໄດ້ວ່າຄິດວ່າຢາກໃຫ້ລູກຫຼານປະກັນ. ບໍ່ໃຫ້ເຂົາປະເຂົາຮ້າງກັນນະ ເຮົານີ້ຕ້ອງ ເຮົາເປັນຜູ້ໃຫຍ່ນະ ເຮົາຕ້ອງປັບໃຫ້ເຂົາເຂົ້າຫາກັນ. ອໍ. ມີຫຍັງກໍຕ້ອງອະໄພໃຫ້ກັນ. ໂດຍ ໂດຍ ແນວນັ້ນແຫຼະ ແນວນັ້ນແຫຼະ ເຮົາເປັນຜູ້ໃຫຍ່. ແມ່ນ. ແຕ່ເຮົາເອງເຮົາກໍຍັງບໍ່ຢາກປະຢາກຮ້າງ ແລ້ວເຮົາຈະໄປຢູ່ແຍ່ລູກຫຼານໃຫ້ຫຍັງ? ຄົນເຮົາ ແມ່ນ ຜົວເມຍ ແມ່ນ ມັນກໍຕ້ອງມີບາດຜິດເລວກັນ. ແມ່ນໄດ໋ ແມ່ນຢູ່ໂຕນີ້. ຂ້ອຍແຮ່ງ 20 ກວ່າປີ ຊິ 30 ປີ ຄົນຜິດກັນນີ້ນັບເທື່ອກໍບໍ່ໄດ້ ກໍຍັງຢູ່ນຳກັນ. ຍ້ອນຢາກເປັນຄອບເປັນຄົວເນາະ ໃຫ້ອະໄພກັນ ຜິດໃຫ້ເລວກັນສ່ຳໃດກໍໃຫ້ອະໄພ. ແຕ່ວ່າຫຼັກໆເລີຍ ບັດທາງນັ້ນບໍ່ເຂົ້າໃຈວ່າທາງນີ້ໄປມີອັນນ່າຜູ້ບ່າວສາ. ຄັນວ່າເຮົາຮູ້ຈັກວ່າເມຍເຮົາຫຼິ້ນບ່າວ ຂ້ອຍຊິເວົ້າເດີ ບ່າວຈິດ ເຮົາສືບເອົາ ສືບເອົາ ສືບເອົາໃຫ້ໄດ້ຄາໜັງຄາເຂົາ. ສືບເອົາໃຫ້ໄດ້ ເຮົາບໍ່ຕ້ອງເວົ້າຂາຍໜ້າເມຍເຮົາເອງ. ບໍ່ຕ້ອງເວົ້າເນາະ. ບໍ່ຕ້ອງເວົ້າອອກວ່າເມຍຫຼິ້ນບ່າວຫຼິ້ນແພວນະ. ອັນນີ້ເພິ່ນຍັງບໍ່ທັນສືບ. ບໍ່ທັນໄດ້ສືບ ໃຫ້ຮູ້ຕົວຈິງ ໃຫ້ຈັບໄດ້ຄາໜັງຄາເຂົານັ້ນ. ຈະວ່າແມ່ນຄວາມຂ້ອຍບໍ່? ຄືໃນຄວາມຄິດຂອງທາງປ້ານີ້ວ່າ ຖ້າຫາກວ່າຢາກຮູ້ດີຕ້ອງສືບເນາະ. ສືບ. ໂອ້. ແມ່ນບໍ່? ແມ່ນເປັນຄວາມຈິງຢູ່ບໍ່ລະຕິ? ອໍ ແມ່ນຄວາມຈິງບໍ່ວ່າເມຍຫຼິ້ນບ່າວນີ້? ຄັນເຮົາເວົ້າໄປແລ້ວເມຍບໍ່ໄດ້ຫຼິ້ນນະ ມັນເປັນການຂາຍໜ້າເມຍຕົວເອງ. ເວົ້າຂີ້ພື້ນໃຫ້ເມຍຕົວເອງໃຫ້ໝູ່ຟັງ. ເອົາໃຫ້ໝູ່ຟັງ. ເສຍຫາຍເນາະບັດນີ້. ເສຍຫາຍຮອດຕັ້ງແຕ່ພີ້ແລ້ວ ທົ່ວໂລກ. ຄືຈັ່ງວ່າເວົ້າວ່າໄປຫຼິ້ນຜົວເຂົາ. ອໍ ໄປຫຼິ້ນຜົວໃຜ ໄທໂນນສັນ ເອົາມາຜູ້ນັ້ນນະ. ຕ້ອງເອົາຜູ້ນັ້ນມາ. ເອົາໄທໂນນສັນນັ້ນ ຜົວໄທໂນນສັນນະມານະ. ແມ່ນບໍ່? ຂ້ອຍເວົ້ານີ້ມັນຜິດຫຼືຖືກ? ໂດຍ ໂດຍ ຖືກຕ້ອງ ຖືກຕ້ອງ. ແຕ່ວ່າບັດນີ້ນະ ຄືທາງບໍ່ຈິດເວົ້າວ່າ ທາງນ້ອງແຕສາມາດເອົາຜູ້ ອັນນ່າ ນ້ອງໄລເຂົ້າໃຈວ່າຜູ້ນັ້ນເປັນຜູ້ບ່າວມາຢືນຢັນນະໄດ້ບໍ່ນະ? ຄືນ້ອງຄິດວ່າເຂົາເຈົ້າໄປໄທແລ້ວ? ໄປໄທແລ້ວ. ໂອ້ ໄປໄທມື້ນ້ອງມາເລີຍ. ໂອ້ ມັນຄືວ່າໝູ່ຄູ່ ຂ້ອຍກໍບໍ່ໄດ້ວ່າ ຂ້ອຍກໍບໍ່ໄດ້ຮູ້ຈັກດອກ ຂ້ອຍກໍບໍ່ໄດ້ຢູ່ນຳລູກນຳຫຼານເນາະ. ໝູ່ຜູ້ຊາຍນີ້ຂ້ອຍກໍມີຄືກັນ ຂ້ອຍເຖົ້າປານນີ້ຂ້ອຍກໍມີໝູ່ຜູ້ຊາຍນະ ມັນອາດຊິມີເບິດ ໝູ່ຜູ້ຊາຍນະ. ໂອ້ ອັນນີ້ລະຂ້ອຍຈຶ່ງເວົ້າວ່າໃຫ້ລູກຫຼານນະສືບເບິ່ງກ່ອນວ່າມັນແມ່ນແທ້ບໍ່ ແມ່ນແທ້ບໍ່ ເຮົາຈຶ່ງມາເວົ້າ. ໂອ້ ຄັນວ່ານາງນີ້ນີ້ຫຼິ້ນຊູ້ແທ້ນະ ນາງນີ້ຊິບໍ່ເອົາຮອດດິນ ເສຍເທົ່າໃດເບິດ ບໍ່ກ້າຮອດຊິໄປພຸ້ນແຫຼະເນາະ ບໍ່ກ້າຮອດຊິໄປຫາ. ອັນນີ້ລາວກໍຍັງຍອມຊິຄືນໄປ. ຄັນແມ່ນວ່າເວົ້າງ່າຍບໍ່ຈິດ ຄັນແມ່ນວ່າທາງນັ້ນແຕ່ກໍຍັງຊິເອົານ້ອງເອົາ ໂອ້ ກໍຊິໄປ. ຄັນວ່າທາງນັ້ນພິສູດວ່າຮັກອີ່ຫຼີນະ ຕ້ອງເອົາຜູ້ໃຫຍ່ທາງນັ້ນມາຂໍກ່ອນ ແລ້ວກໍຄຸຍກັນ. ເຂົາກໍບໍ່ໃຫ້ຫຍັງຫຼາຍນະ ໝູນ້ອຍໂຕໜຶ່ງເຂົາກໍເອົານະ ຂໍແຕ່ທາງນີ້ຮັບຮູ້ວ່າໄດ້ເປັນລູກເປັນເມຍກັນນະ. ໂອ້ ແມ່ນບໍ່? ອັນນີ້ມັນກໍບໍ່ໄດ້ມີອີ່ຫຍັງ. ໃນເລື່ອງເງິນຄ່າສິນສອດຄ່າດອງນີ້ ເຮົາຂໍເວົ້າໃນຄຳປາກຄຳເວົ້າຊະເນາະ. ໂອ້ຍ ບໍ່ມີຫຍັງນະ ແຕ່ວ່າເງິນນະ ຄັນຂໍນະ ມັນຊິມີໝູ່ບ້ານເພິ່ນຊິເອົາເທົ່ານັ້ນ. ໂອ້ ລຳເລັກລຳນ້ອຍ ຢ່າມັນເນາະ ຮີດຄອງ ຢ່າມັນອັນນັ້ນນະ. ເງິນລຳລ້ານສອງລ້ານນະ ມັນຕ້ອງມີມາໃຫ້ເພິ່ນ. ຄ່າດອງບໍ່ມີກໍລະກໍຢ່າດອກ ເຂົາຫາລ້ຽງກັນກຸ້ມລະກໍດີນະ. ກໍພຽງມັນເຂົ້າຢູ່ໃນຫຼັກການຂອງທາງບ້ານເມືອງ. ແມ່ນ ຄືໃນຄວາມຄິດຜູ້ທີ່ວ່າເຮົາເປັນຜູ້ຫຼັກຜູ້ໃຫຍ່ທາງນີ້ນະ ເວົ້າໃນນີ້ເນາະ. ແມ່ນ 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 ບໍ່ແມ່ນວ່າທາງນີ້ເຂົາກໍຊິຢາກໄດ້ຄ່າດອກ ຄ່າດອງເຂົາກໍບໍ່ຢາກໄດ້ ຂໍແຕ່ລູກຫຼານຢູ່ນຳກັນ ບໍ່ຜິດບໍ່ເລວກັນ ເຂົາເບິ່ງກັນກຸ້ມ. ບັດທີ່ນີ້ນະ ດຽວຊິເວົ້າເລື່ອງໜຶ່ງສູ່ຟັງ. ແຕ່ກີ້ຄືບໍ່ເຫັນວ່າ ອັນນ່າ ບັດເປັນແນວນີ້ ບັດເວົ້າເລື່ອງ ອັນນ່າ ໄຫວ້ຂໍຫັ້ນນະ. FC ເພິ່ນຊິວ່າແນວນີ້. ແຕ່ກີ້ ແຕ່ກີ້ຄືບໍ່ເຫັນເວົ້າ. ແຕ່ກີ້ກໍຄວາມມັນງ່າຍແບບນີ້ລະ ຄວາມມັນງ່າຍ ມັນຈຶ່ງເປັນແບບນີ້. ມັນພາຜູ້ໜຶ່ງເສຍເງິນອອກຈາກຄຸກ ພໍ່ມັນກັບແມ່ມັນເອົາລົດໄປຈົນຄ່ຳ. ໂອ້ ພາຜູ້ໃດ ແບບໃດ ແບບໃດກໍ ໂອ້ຍ ມັນເວົ້າໄດ້ບໍ່? ອໍ ເວົ້າກໍໄດ້ ຄັນວ່າມັນອັນນັ້ນເນາະ. ເວົ້າບໍ່ໄດ້. ລາວວ່າແຕ່ກີ້ບໍ່ວ່າ ຊິບໍ່ວ່າໄດ້ ມັນພາຕົວນັ້ນເຈົ້າເວົ້າອີກ. ຖາມກໍຕົວພໍ່ ເພາະວ່າເຂົາເປັນຄົນຄ້າແຕ່ກີ້ນະ. ບໍ່ ເວົ້າໂລດກໍໄດ້ ເອົາ FC ຊິເຂົ້ານັ້ນ ເອົາວ່າເປັນຈັ່ງໃດ? ແຕ່ກີ້ນະວ່າຊິມາຂໍ ຂໍລະອັນພໍ່ເພິ່ນຫັ້ນ ຂໍກ່ອນວ່າລູກຖືກຈັບ ລູກເພິ່ນນະ. ລາວເອົາເງິນໄປໄຖ່ລູກອອກ. ລູກຝ່າຍຊາຍ? ລູກຝ່າຍຊາຍ. ອໍ ອ້າຍເທົ່າໃດບໍ່? ອໍ ອ້າຍ ໂອ້ ອ້າຍເທົ່າໃດ? ມັນຄາຕົວນັ້ນ ຄາຕົວນັ້ນແລ້ວກໍແລ້ວເລີຍ. ໂອ້ ນີ້ເພາະວ່າເພິ່ນບໍ່ໄດ້ມາເວົ້າກັບນ້ອງເນາະ ກັບອັນນີ້. ໂອ້ ເຫດຜົນເດ້ ດຽວຊິ FC ເພິ່ນວ່າ ເອົ້າ ມັນເປັນເລື່ອງຫຍັງຄືບໍ່ບອກຫັ້ນນະ. ໂອ້ ຄືທີແລກນະ ເວົ້າວ່າຊິມາຂໍຢູ່. ແຕ່ເພິ່ນຄາວ່າເພິ່ນໄປເອົາລູກເພິ່ນບໍ່ ອອກຈາກຄຸກບໍ່ ລູກ. ໂອ້ ບໍ່ມີເງິນ ແລ້ວກໍຈາກນັ້ນມານະ ແລ້ວກໍແລ້ວເລີຍ ແລ້ວເລີຍ. ແລ້ວກໍບໍ່ໄດ້ເວົ້າເລື່ອງຮີດເລື່ອງຄອງ. ຄືແບບນັດຄືກັນເດືອນ 12 ເດືອນ 12. ອໍ ແລ້ວຍ້ອນວ່າຄວາມມັນມັກງ່າຍ. ແລ້ວກະທັງມັນເຮົາມັກງ່າຍແດ່. ອໍ ແລ້ວກໍເລີຍເປັນແບບນີ້ ໃນເມື່ອມັນເປັນແບບນີ້ ແລ້ວກະຢາກໃຫ້ເຮັດໃຫ້ມັນແລ້ວ ແລ້ວກໍແລ້ວ ຫຍັງກໍຄືເກົ່ານີ້ແຫຼະ. ຊິໄດ້ບັດມັນມີບັນຫາຕາມຫຼັງມາ ມັນຍາກເນາະ. ມັນບໍ່ມີໃຜໄປຫາ. ໂອ້ ຊິໄປເວົ້າຄວາມໃຫ້ກໍມີໃຜໄປນຳເຈົ້າແຫຼະ ນາຍບ້ານເພິ່ນກໍບໍ່ໄປຄືກັນ. ແມ່ນຢູ່ໄດ໋ເນາະ. ຖ້າສົມມຸດວ່າເຂົາຕີເຂົາຂ້າກັນ ນາຍບ້ານເພິ່ນກໍບໍ່ໄປເດ້ ເພິ່ນບໍ່ໄດ້ຮັບຮູ້ ບໍ່ຈັກຫຍັງເນາະ ຊ້ຳຄຳໜ້າຄຳຕາເພິ່ນ. ອັນນີ້ຄືເຮົາເວົ້າໃນເລື່ອງຂອງຜູ້ຫຼັກຜູ້ໃຫຍ່ເນາະ. ເລື່ອງຜູ້ຫຼັກຜູ້ໃຫຍ່ ເຮົາເວົ້ານະ ຄັນວ່ານາງແຕນີ້ມີແລ້ວເນາະ ເພິ່ນມາຂໍເປັນຫຍັງມານີ້ ນາຍບ້ານເພິ່ນກໍແລ່ນ ເພິ່ນກໍວິ່ງເຕັ້ນໃຫ້. ອັນນີ້ຄືເວົ້າເຫດຜົນ ເວົ້າເຫດຜົນສູ່ຟັງ ເຫດຜົນ ເຫດຜົນ ແຕ່ວ່າຄືໃນຈິດໃຈນ້ອງນີ້ຢາກໄປຢູ່ດຽວນີ້ນະ. ຢາກໄປຢູ່ ແຕ່ວ່າຂໍເຮັດໃຫ້ມັນຖືກຕ້ອງກ່ອນຊະ. ລໍທາງຜົວພິສູດວ່າຊິຮັກເຮົາສ່ຳໃດ. ແມ່ນ ກໍເລີຍແບບ ຄັນແມ່ນວ່າເພິ່ນມາຂໍແລ້ວກໍຊິໄປ. ບັດນີ້ອັນ ປ້າຖາມເຈົ້າດູ ເຈົ້າຂຶ້ນສຳມະໂນຄົວແລ້ວບໍ່ ຢູ່ໂນນສັນ? ບໍ່. ແມ່ ເຂົາບໍ່ຮັບ ລາວເວົ້າ. ທາງພຸ້ນນະເນາະ ທາງພຸ້ນນະ ຮູບແບບໄປອີ່ຫຍັງກໍປ້າ ຕົວທີ່ວ່າໄປເອົາໄກ່ໃຫ້ອີ່ຫຍັງກໍ ເອົາໝູເອົາໄກ່ໄປໃຫ້ເພິ່ນບໍ່ ມອບໃຫ້ເພິ່ນບໍ່? ເອົາ ມີແຕ່ເອົາໄກ່ຢູ່ນະ ຫຼືແບບເອົາໄປໃຫ້ແມ່ເຮສັກບໍ່ ໄປໃຫ້ ໄປບ້ານແມ່ເຮສັກ ມອບເອົາ. ແລ້ວບັດນີ້ມັນບໍ່ກ່ຽວກັບຜີກັບສາງເນາະ ເຮົາກ່ຽວກັບຂຶ້ນສຳມະໂນຄົວນີ້ນະ. ໂອ້ ນາງແຕນີ້ເປັນຄົນເຖື່ອນໃດ. ຕົ້ນສັ້ນກໍມີ ດອກໝາກແງວກໍບໍ່ມີ. ຝົນຕົກຫຼົ່ນ ຝົນຕົກຫຼົ່ນ ບໍ່ເປັນຄົນເທື່ອ ຝົນຕົກຫຼົ່ນ. ເຄີຍແລ່ນເນາະ ບ່າວຈິດ ເຄີຍແລ່ນ ເຄີຍແລ່ນ ແລ້ວແລ່ນ ແລ່ນຊ່ວງໜຶ່ງ ພໍດີເບິດເງິນ 300,000 ປາຍ ແຕ່ທາງນີ້ເພິ່ນເຊັນຢູ່ ແຕ່ທາງນັ້ນເພິ່ນບໍ່ຮັບເອົາ. ຍ້ອນຫຍັງກໍ? ທາງນີ້ເພິ່ນເຊັນ ທາງນັ້ນເພິ່ນບໍ່ຮັບ. ທາງນີ້ເພິ່ນເຊັນໃຫ້ຢູ່ແລ້ວ ແລ້ວທາງນັ້ນບໍ່ຮັບນາງແຕ. ບໍ່ຮັບ. ແລ້ວຂ້ອຍວ່າບໍ່ຮັບຍ້ອນຫຍັງ? ກໍບໍ່ມີເຫດ ຍັງບໍ່ຈັກ. ຫັ້ນ. ເຊັນຫຍັງເກາະ? ເຊັນໃບຫຍັງເກາະ? ເຊັນນາງແຕໄປຂຶ້ນກັບພຸ້ນແລ້ວ ຍົກໃບຍົກຍ້າຍ. ເຊັນໃບຍົກຍ້າຍ ໄປຢູ່ກັບປູ່ກັບຍ່າຫັ້ນແລ້ວ. ທາງນັ້ນບໍ່ຮັບ. ເພິ່ນບໍ່ຮັບ. ເຮົາເປັນຫຍັງເນາະ? ນັ້ນ ແລ້ວຊິວ່າແນວໃດ? ທາງແຂວງເພິ່ນຜູ້ບໍ່ຮັບ. ໂອ້ ໂຕນີ້ມັນກະຫຼາຍຢ່າງທີ່ເຮົາບໍ່ຮູ້ເນາະ. ອັນນັ້ນແຫຼະ ຂ້ອຍຈະວ່າບໍ່ຮູ້ຈັກ ລະເກີດເລື່ອງນີ້ຂ້ອຍຈັ່ງຮູ້ຈັກວ່າ ທີແລກຂ້ອຍກໍວ່າລູກຫຼານໄປຂຶ້ນນຳປູ່ນຳຍ່າໄດ໋. ອັນນີ້ຄືມາເວົ້າໃນເລື່ອງຂອງທາງອັນນ່າ ການໄຫວ້ການຂໍໄດ້ເດ້ ພີ່ນ້ອງເອີຍເນາະ. ຍ້ອນສາເຫດນີ້ຫຼັກໆເລີຍ ທັງຜູ້ຫຼັກ ທັງພໍ່ກັບແມ່ຝ່າຍຜົວ ຢາກໃຫ້ທັງຜູ້ຫຼັກຜູ້ໃຫຍ່ທາງນີ້ໄປ ແຕ່ວ່າໄປບໍ່ໄດ້ຍ້ອນວ່າທາງຝ່າຍຊາຍບໍ່ໄດ້ເລີ່ມຕົ້ນ. ຄືຂ້ອຍໄປບໍ່ໄດ້ ຊິໄປແບບໃນຖານະໃດ? ລູກຫຼານໄປບໍ່ໄດ້ຂໍກັນ. ຖ້າຫາກວ່າຫຼັບຫູຫຼັບຕາໄປ ງຸ້ມໄປນີ້ໄດ້ບໍ່? ກໍຕາມໃຈເນາະ. ບໍ່ໄດ້ເນາະ ບໍ່ໄດ້ເດ້ເນາະ ງ່າຍເກີນໄປເລີຍຕິ. ໂຍເນາະ ຫຼັບຫູຫຼັບຕາໄປເນາະ ໃຫ້ລູກຫຼານນັ້ນນະ ໄປມີຄອບຄົວໄດ້ແທ້ເນາະ. ມັນກໍຢາກໃຫ້ເຂົາມາບໍ່ຕິດ. ແຕ່ວ່າມັນອັນນັ້ນເນາະ ແລ້ວມັນກໍຜູ້ຊາຍລະມັນ ແມ່ນໆໆ ມັນຊິເສຍຫາຍ. ແມ່ນ. ພວກກີ້ນີ້ເວົ້າຫຍອກເດີ ເພາະວ່າ ຄືເຮົາເປັນຝ່າຍຍິງ ເຮົາເສຍຫາຍຢູ່ແລ້ວ. ແມ່ນ. ຄືວ່າ ຄັນຊິເວົ້າຫຼັບຫູຫຼັບຕາກໍບໍ່ແມ່ນໂລດນະ ໄປບໍ່ໄດ້ໂລດ ໄປຕໍ່ບໍ່ໄດ້ເນາະ ກີ້ນີ້ເນາະ. ຕຳຕໍ່ເນາະ ຕຳເລີຍເນາະ. ມີແຕ່ວ່າຫຼັກໆເລີຍຄືຕ້ອງໄດ້ທາງນັ້ນເລີ່ມຕົ້ນ ທາງນັ້ນເລີ່ມເນາະ ຕ້ອງເປັນທາງນັ້ນເລີ່ມເນາະ ມັນຈັ່ງ ຈັ່ງຖືກ ມັນຈັ່ງສາມາດໄປຕໍ່ໄດ້. ຮີດຄອງປະເພນີລາວເຮົາເດ້ ມັນກໍແບບນັ້ນ. ຄັນທາງນັ້ນເຮົາບໍ່ເລີ່ມຕົ້ນນະ ມັນກໍຊິບໍ່ ໄປບໍ່ໄດ້ ມາໄປບໍ່ໄດ້. ອັນນີ້ ເຈົ້າບໍ່ເຊື່ອ ເຈົ້າ ຂ້ອຍຊິປຽບທຽບເບິ່ງເດີ. ຄັນສົມມຸດນາງແຕນີ້ເກີດເລື່ອງກັບນາງແຕ ໂດຍ ໂດຍ ເຮົາຊິເອົາທາງນີ້ໄທບ້ານໄປເວົ້າຖ້ອຍເວົ້າຄວາມ ເພິ່ນບໍ່ໄປເດ້. ໄປບໍ່ໄດ້. ນາງແຕນີ້ບໍ່ໄດ້ມາຮ້ອງມາຂໍ ເພິ່ນບໍ່ໄດ້ມາຮ້ອງມາຂໍ ເພິ່ນໃຫ້ປະກາດໄວ້ແລ້ວດຽວນີ້ນະ. ທາງບ້ານນີ້ບໍ່ໃຫ້ມີໃຜເອົາກັນ ໃຫ້ມີຮີດມີຄອງ ເພາະວ່າເປັນຖ້ອຍເປັນຄວາມມາແລ້ວ ເພິ່ນຈຶ່ງເວົ້າໃຫ້ໄດ້. ຍາກເນາະ ຄືເອົາແບບງ່າຍໆຊະ ພີ່ນ້ອງ FC ຖ້າຫາກວ່າຄືຜູ້ຫຼັກຜູ້ໃຫຍ່ຄອບຄົວເຮົາເອງນີ້ ຖ້າອີ່ຫຼີອີ່ຫຼໍນະເວົ້າໄດ້ເນາະ ແຕ່ວ່າມັນຊິເວົ້າແບບປາກໆຊື່ໆ ມັນຊິເປັນແບບມັກງ່າຍຊື່ໆ. ເອົາ ໂອເຄ ແຕ່ວ່າໃນເລື່ອງຄວາມເປັນຈິງແລ້ວຕ້ອງໃຫ້ຖືກຕາມຫຼັກການເນາະ. ແມ່ນໆ ຮີດຄອງປະເພນີລາວເຮົາກໍມີ ຊິມີໜ້ອຍມີຫຼາຍກໍໃຫ້ມາຫາກັນຫັ້ນນະ. ເຮົາຕ້ອງຢືນຢັນຊະເນາະ. ແມ່ນ. ຢືນຢັນຕົວຕົນຂອງນ້ອງ ນ້ອງແຕ ຂອງນ້ອງແຕຊະ. ໂອ້ ເຮີ້ຍເນາະ ເພາະວ່າສ່ວນຫຼາຍເຮົາກັບຜູ້ຍິງເຮົາມັນຊິເປັນຜູ້ເສຍຫາຍ. ໂອ້ ເອົາຊະເດີ ອັນນີ້ທາງບໍ່ຈິດເອງກໍເຂົ້າໃຈໄດ້ລະ ແຕ່ວ່າຄືເວົ້າເດີພີ່ນ້ອງເດີເນາະ ອັນນີ້ຄືບໍ່ຈິດອະທິບາຍໃຫ້ກັບ FC ຟັງໃນເລື່ອງ ເພາະວ່າ FC ສ່ວນໃຫຍ່ເພິ່ນຊິມາສົງໄສຕອນທີ່ວ່າ ແຕ່ກີ້ຄືບໍ່ເຫັນສົນໃຈໃນຮີດໃນຄອງເນາະ. ບັດນີ້ກະເຄີຍເວົ້າຢູ່ເດີພີ່ນ້ອງ ແຕ່ໃດມາ ແຕ່ວ່າມັນມີຂອງແນວຂອງແນວຄາທາງຝ່າຍຊາຍ ທາງຝ່າຍຊາຍ ແລ້ວກະນອກຈາກນັ້ນກະພັດໄປພັດໄປເລື້ອຍ ໆ ແລ້ວກໍແລ້ວ. ໂອ້ ມັນກໍໄດ້ແລ້ວຈົນຮອດມື້ນີ້ ພໍເກີດບັນຫາຂຶ້ນແລ້ວ ມັນກໍໄດ້ ເຮົາກໍເລີຍ ແມ່ນ. ອັນນີ້ເຂົາຢູ່ນຳກັນດີແລ້ວກໍຢ່າ ເຮົາກໍບໍ່ເວົ້າ. ຄືທີແລກນະ ເຂົາຢູ່ນຳກັນດີແລ້ວກໍດີ ດີນຳເຂົາເນາະ. ແລ້ວໄປ ເຂົາກຸ້ມເຂົາແລ້ວເດ້. ບັດນີ້ມັນຜິດເລີຍເດ້ບັດນີ້ເນາະ. ມັນຜິດລະ. ໂອ້ ເດີພີ່ນ້ອງເດີ ມັນແມ່ນແລ້ວ ແມ່ນຄວາມທາງຝ່າຍຍິງຢູ່ພີ່ນ້ອງເອີຍ. ແຕ່ວ່າໃນເລື່ອງຄວາມເດັກນ້ອຍຜິດກັນ ຜູ້ນັ້ນເວົ້າຕົວະ ຜູ້ນີ້ເວົ້າຕົວະນີ້ ອັນນີ້ເຮົາບໍ່ຈັກນຳເຂົາຊະ. ເຮົາບໍ່ຈັກນຳເຂົາ ເພາະວ່າເຂົາຢູ່ນຳກັນ ແມ່ນ ສອງຄົນ ແມ່ນໆ ໂຕນີ້ເຮົາບໍ່ຈັກນຳເຂົາ. ແມ່ນ. ແຕ່ນີ້ເຮົາເວົ້າໃນເລື່ອງອັນນ່າ ຕາມຫຼັກການ ຮີດຄອງ ໂອ້ ແຕ່ວ່າໃນເລື່ອງວ່າເມຍເວົ້າໃນນີ້ ຜົວເວົ້າໃນນີ້ນະ ເຂົາຮູ້ກັນສອງຄົນດອກ. ຮູ້ກັນສອງຄົນ. ແລະຖ້າຫາກວ່າເປັນໄປໄດ້ ທັງສອງກ້ຳສອງຝ່າຍມາພໍ້ກັນແຫຼະ ໃຫ້ເຂົາເວົ້າຕໍ່ກັນຊະ. ເຮົາກໍຍັງບໍ່ໄດ້ເວົ້າວ່າຫຼານເຮົາດີ ເຮົາກໍຍັງບໍ່ໄດ້ພ້ອມຫຼານເຮົານີ້. ແມ່ນໆໆໆ ແມ່ນບໍ່? ໃຫ້ເຂົາເຄຍກັນເອງສອງຄົນເຂົາ ເພາະວ່າເຂົາຢູ່ນຳກັນເດ້ ສອງຄົນເຂົາ ເຂົາຮູ້ຈັກວ່າສາເຫດມັນເປັນແບບໃດ ເຂົາຊິຮູ້ຈັກກັນນະ ສອງຄົນເຂົານະ. ແມ່ນ. ແມ່ນບໍ່ລະ? ເຮົານີ້ບໍ່ຮູ້ຈັກ. ອັນນີ້ຄືບໍ່ໄດ້ເວົ້າເຂົ້າຂ້າງທາງນີ້ທາງນັ້ນເດ້. ແມ່ນ ບໍ່ໄດ້ເວົ້າ. ແມ່ນໆ ມີແຕ່ວ່າເຮັດຈັ່ງໃດກໍຕາມແຕ່ ພາວະນາໃຫ້ທັງສອງ ໃຫ້ເຂົາຄືນຫາກັນ ເຂົ້າໃຈກັນຊະ ໃຫ້ເຂົາຢູ່ນຳກັນນັ້ນລະ ເປັນຄອບເປັນຄົວ. ພຽງແຕ່ວ່າ ເຂົາຫ່າງກັນ ອະທິບາຍໃຫ້ກັນຟັງນັ້ນແຫຼະວ່າ ເຈົ້າໄປມີຜູ້ບ່າວໃໝ່ ອັນນີ້ກໍອະທິບາຍໃຫ້ເຂົ້າໃຈກັນຊະ. ອັນແລກຄືຂ້ອຍເວົ້າລະ FC ກໍບໍ່ຢາກຟ້າວດ່ານ້ອງແຕ ແລ້ວກໍບໍ່ຢາກຟ້າວດ່ານ້ອງໄລ. ແມ່ນໆໆ ຟັງໝົດທັງສອງກ້ຳສອງຝ່າຍກ່ອນ. ທຸກຄົນເຮົາມັນມີຄວາມຜິດພາດ ຜິດພາດເບິດທຸກຄົນ ຜິດພາດເບິດທຸກຄົນຊະ ເວົ້າແບບງ່າຍໆ ເວົ້າແບບງ່າຍໆຊະ ພີ່ນ້ອງເອີຍ. ແຕ່ວ່າທາງເຮົາເອງກໍເລີຍວ່າ ເອົ້າ ລໍຟັງເບິ່ງເລື່ອງລາວມັນຊິຈົບໄປແບບໃດ. ຫຼັກໆເລີຍກໍຕ້ອງລຸ້ນຊ່ອຍກັນໃຫ້ເຂົາໄດ້ຄືນຫາກັນ. ແມ່ນໆໆໆ ຄືນຫາກັນ ພີ່ນ້ອງເອີຍເນາະ. ລໍຟັງໄປນຳກັນ ໄປຊັ້ນເດີ. ໂດຍ ຊິເວົ້າເອື້ອຍບໍ່ເນາະ? ເວົ້າໃນນາມປ້າຂອງທາງອັນນ່າ ນ້ອງແຕຊະ ເຮົາເອີ້ນເອື້ອຍກໍໄດ້ເນາະ. ແມ່ນໆ ຂອບມຸກຂອບໃຈຫຼາຍໆເນາະ. ໂດຍໆໆ FC ເພິ່ນກໍຊິໄດ້ບໍ່ວ່ານ້ອງແຕຫຼາຍ. ແມ່ນ. ເພາະວ່າປັດຈຸບັນນີ້ຫຼາຍໆຄົນເນາະ ຟັງຝ່າຍນັ້ນຝ່າຍດຽວ ຍັງບໍ່ໄດ້ຍິນຂອງທາງອັນນ່ານ້ອງແຕ. ບັດນີ້ໃຫ້ທາງຜູ້ເປັນຜູ້ຫຼັກຜູ້ໃຫຍ່ທາງນີ້ຢືນຢັນອີກເທື່ອ. ລາງເທື່ອລາງທີບັດວ່າແມ່ນຄວາມລາວຢູ່ໃດ. ຫຼາຍໆຄົນກໍຄືຊິຄິດຄືກັນກັບບ່າວຈິດຫັ້ນແຫຼະວ່າ ແມ່ນຄວາມທາງປ້າລາວເວົ້າຢູ່ໃດ ບ່າວຈິດເອີຍ. ກໍເປັນໄປໄດ້ ກໍຊິບໍ່ໄດ້ມີຄວາມກົດດັນ ຮ້ອງໄຫ້ຢູ່ຫ້ອງນ້ຳຄົນດຽວ ນ້ອງແຕກໍໄດ້. ແມ່ນ ມື້ມາຫາປ້າກໍໄຫ້ ຕອນນັ້ນລະປ້າກໍຖາມວ່າເປັນຫຍັງໄຫ້ ຊິໆໆ ໄດ້ມາກໍຊິຄິດຮອດຜົວຢູ່. ຄິດຮອດຢູ່ເນາະ ຊາວບ້ານເນາະ. ຜົວເມຍເນາະ ຢູ່ນຳກັນ ເຮົາກໍຄິດຮອດແລ້ວ. ເອົາ ເລື່ອງລາວຊິເປັນຈັ່ງໃດ ພີ່ນ້ອງ FC ເຮົາເອງກໍຊິລຸ້ນໃຫ້ກັບ FC ໄດ້ເບິ່ງໄດ້ຊົມໄປນຳກັນເນາະ. ມື້ນີ້ກໍຄ່ອຍຄ່ຳຍາມແລງ. ໂອ້ຍ ເມຍບ່າວຈິດກໍຖ້າຢູ່ເຮືອນກ່ອນ ບັດນີ້ກໍໄດ້ເມືອກ່ອນເດ້ ອັນນ່າທາງເອື້ອຍເອີຍ. ໂດຍ. ເອົາ ຂອບມຸກຂອບໃຈຫຼາຍໆ. ເອົາ ສະບາຍດີ ສະບາຍດີ ສະບາຍດີ. ໄປເດີ ທາງອ້າຍເດີ. ເອົາລະ ເມືອເດີ. ເອົາ ຜ່ານໄປດ້ວຍດີທຸກຢ່າງທຸກແນວ. ເມືອແລ້ວບໍ່? ເມືອປະກ່ອນໃດ ບາດນີ້ໃດ. ໂອ້ ສະບາຍດີ ສະບາຍດີເດີ. ສະບາຍດີ. ຊິເມືອໄວແທ້. ໂຍ ບໍ່ໄດ້ໃກ້ຄືເຈົ້າເນາະ. ມາເຖິງແລ້ວບໍ່? ມາແຕ່ເຫິງແລ້ວ. ເດີນທາງປອດໄພ. ເອົາ ອ້າຍ ມີແຕ່ວ່າ ແມ່ນ ຄຸຍກັນອ້າຍເນາະ ໃຫ້ທັງສອງກ້ຳສອງຝ່າຍເພິ່ນເຂົ້າໃຈກັນ. ໄປ FC ທຸກໆທ່ານເນາະ ມື້ນີ້ວັນນີ້ບ່າວຈິດເອງກໍຊິໄດ້ຂໍຕົວກັບກ່ອນໄດ້ໆ ພີ່ນ້ອງເອີຍເນາະ. ຜິດພາດປະການໃດກາບຂໍໂທດຂໍອະໄພ FC ຫຼາຍໆເດີເນາະ. ເອົາ ອັນນ່າ ທາງພໍ່ຊົມແມ່ຊັບເນາະ ທາງນ້ອງໄລ ອ້າຍເອງກໍບໍ່ໄດ້ເວົ້າຫຍັງຫຼາຍເດີນ້ອງເດີ ມີແຕ່ວ່າເປັນແນວໃດເນາະ ຮັກແພງກັນກໍປັບຄວາມເຂົ້າໃຈຫາກັນນັ້ນແຫຼະ. ອ້າຍບໍ່ໄດ້ເວົ້າ ອ້າຍບໍ່ໄດ້ວ່າ ເຂົ້າໃຈທັງສອງກ້ຳສອງຝ່າຍ ເຂົ້າໃຈທັງຫົວອົກຂອງຜູ້ຊາຍ ທັງຂອງຜູ້ຍິງນຳເນາະ. ຮັກແພງກັນເດີນ້ອງໆເດີເນາະ. ເອົາ ສະບາຍດີ ສະບາຍດີ ພີ່ນ້ອງເອີຍ.